ເຊັດຕົວນີ້ເນາະ. ແມ່ນເນາະ. ກັບເມຍ ເຈົ້າຊື້ ເຈົ້າກັບເມຍ. ຕົວນີ້ແລ້ວ ແລ້ວພີ່ນ້ອງເອີຍເນາະ. ຮຽບຮ້ອຍແລ້ວເດີ ໃບຕົວນີ້ເດີ. ນີ້ນະ. ອັນນີ້ເຮັດໃຫ້ເຮັດຫ້ອງພະຍານ ເຈົ້າມອບໃຫ້ຜູ້ນີ້ເດ້. ອໍ ມັນຕ້ອງມີພະຍານກັນເດ້ມອບ. ແມ່ນບໍ່? ຕົວໜັງສືມັນຕ່າງກັນໂດດເນາະ. ເອີ ມັນຕ່າງກັນເດ້. ແຕ່ວ່າເດ້ ທັບໃສ່ຫົວຊື່ເດີພໍ່. ເອີ ແມ່ນວ່າໃສ່ກໍໃສ່ນີ້ນີ້. ເອີ ເອີ ໂອເຄ. ຊື້ ຈ້ຳແຮງ ໃຊ່ ໃຊ່ ຈ້ຳ ບໍ່ ຈ້ຳອີກ ໄປຈ້ຳເບົາໆອີກ. ເບົາໆ ເພາະວ່າມັນ ຈ້ຳທັບຊື່ເລີຍ. ເອີ ເອີ ທັບຊື່ເລີຍ. ປັບ ເອົາ ມອບເບິດແລ້ວ ໂອເຄ ບາດນີ້ເນາະ. ຄົບຕາມຈຳນວນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຄົບ. ຄົບ ນັບກໍໄດ້ ເຮົາກໍເຫັນນຳກັນ ຄົບແລ້ວ. ຄົບຈຳນວນ 6 ລ້ານໄດ້ເລີຍບັດນີ້ເດີ ຄົບແລ້ວ ບໍ່ມີຫຍັງຄ້າງຄາແລ້ວເນາະ. ແລ້ວມັນບໍ່ແລ້ວ. ເອົາ ພີ່ນ້ອງເອີຍເນາະ ພົບພໍ້ກັນອີກຕອນແລງໆ ພີ່ນ້ອງເອີຍ. ພໍດີທາງບ່າວແສນແລ່ນອອກໄປເອົາໃບຢັ້ງຢືນການຊື້ຂາຍ ພີ່ນ້ອງເອີຍເນາະ ແລ້ວກະມີໃບມອບກຳມະສິດ ພີ່ນ້ອງເອີຍເນາະ ໃບມອບກຳມະສິດ ແລ່ນໄປເອົາອີກ ເພາະວ່າມື້ເຊົ້ານີ້ບໍ່ມີລາງມັນ ພີ່ນ້ອງເອີຍເນາະ ບໍ່ມີລາງເຮັດໃບນີ້ ກໍຕ້ອງໄດ້ກັບແລ່ນອອກໄປຊື້ເອົາອີກ ທາງບ່າວແສນກໍໄດ້ ພີ່ນ້ອງເອີຍເນາະ. ທາງນາຍບ້ານເພິ່ນບໍ່ມີ ພີ່ນ້ອງເອີຍ ໃບຕົວນີ້ເນາະ ເພິ່ນເບິດວ່າຊັ້ນນະ ແຕ່ກ່ອນກໍມີຢູ່ ແຕ່ວ່າເບິດ ພີ່ນ້ອງເອີຍ ກໍເລີຍໄດ້ແລ່ນອອກໄປເອົາ ແລ້ວກໍໄດ້ກັບມາອີກຮອບໜຶ່ງ ພີ່ນ້ອງເອີຍເນາະ. ຕ້ອງ ເຮົາກໍເຮັດໃຫ້ມັນແລ້ວ ພີ່ນ້ອງເອີຍ ໄດ້ມາແລ້ວກໍເຮັດໃຫ້ມັນແລ້ວເລີຍມື້ນີ້ເນາະ. ແຕ່ວ່າມາຮອບຕອນແລງນີ້ກະສຽງລ່ຳສຽງເພງນະ ພີ່ນ້ອງ ເຮົາກໍຊິຖ່າຍເປັນໄລຍະໃຫ້ພີ່ນ້ອງເບິ່ງນຳກັນເນາະ. ດຽວຊິເຮັດໃບອັນນີ້ຊະກ່ອນ. ໂດຍ ເອົາ ສະບາຍດີອີກຮອບໜຶ່ງນະພໍ່ເດີ. ພໍ້ກັນອີກຮອບທີສອງຕອນແລງໆ ພີ່ນ້ອງເອີຍເນາະ. ໄດ້ຢູ່ບໍ່ພໍ່ແບບນີ້? ໄດ້ ໄດ້ເນາະ. ໄດ້ ມອບ ໃບຊື້ກັບໃບມອບບໍ່? ເອີ ໃບຊື້ ໃບອັນນີ້ ໃບຢັ້ງຢືນການຊື້ຂາຍ ແລ້ວກະໃບມອບກຳມະສິດ. ມັນມີສອງໃບ ພີ່ນ້ອງເອີຍເນາະ. ເອົາ ດຽວເຮົາຈະຂຽນຊະກ່ອນເນາະ. ເບິ່ງເປັນໄລຍະໄປເລີຍ ພີ່ນ້ອງເອີຍເນາະ. ສະບາຍດີເອື້ອຍ. ພໍ້ກັນອີກຈົນຄ່ຳເນາະ ມື້ນີ້ກໍໄດ້. ບ່າວແສນແລ່ນອອກໄປກໍພໍດີງ່ວງນອນ ພີ່ນ້ອງເນາະ ພາກັນແວະນອນຢູ່ຮົ່ມຕົ້ນໄມ້ຕົ້ນຕອກໄວ້ນຳມື້ນັ້ນແຫຼະ. ເອີ ກໍເລີຍມາຊ້າແດ່. ເອີ ກໍລົງຄລິບນຳແດ່ ແວະລົງຄລິບ ແລ້ວກໍເລີຍ ກິນນ້ຳກິນໃນເນາະ. ກິນເຂົ້າກິນນ້ຳນັ້ນແຫຼະ ພີ່ນ້ອງເອີຍເນາະ. ແວະກິນເຂົ້າກິນນ້ຳກໍເລີຍ ເພື່ອໄດ້ເຂົ້າກັບລອບມານີ້ກໍພໍດີຈົນຄ່ຳ. ບໍ່ໜາວບໍ່? ຮະ ບໍ່ໜາວບໍ່ຄົນນ້ອຍ? ເອີ ພີ່ນ້ອງເອີຍ ຢ່າໄປໃສມາເຂົາເດີ. ໃຜນະ? ເຂົານະ ນ້ອງບໍ່ເອີຍ? ເຮົາກໍເຮັດໃຫ້ແລ້ວບາດນີ້ ພີ່ນ້ອງເອີຍເນາະ. ເຮັດແລ້ວແລ້ວກໍມີແຕ່ ພຸ້ນແຫຼະ ພ້ອມມື້ໃດກໍໄປຢູ່ໄປເຊົາ. ຢູ່ທາງໃດວະ? ຢູ່ໝ່ອງນີ້ເນາະ. ແມ່ນໆ. ເອີ ເຊິ່ງນີ້ເນາະ. ແລ້ວຈັ່ງຕິດຕາມເບິ່ງນຳກັນໃໝ່ອີກ ພີ່ນ້ອງເອີຍ. ເຮັດມື້ນີ້ໃຫ້ມັນແລ້ວ ແລ້ວກະຟັງເບິ່ງມື້ໃໝ່ເນາະ ຊິມີການເຄື່ອນໄຫວແບບໃດກໍຕິດຕາມເບິ່ງ ພີ່ນ້ອງເອີຍ. ອໍ ເປັດຫຼາຍແທ້ອັນນີ້ເນາະ. ອໍ ຜູ້ເພິ່ນນີ້ ເປັດລູກຊາຍລະ. ເອີ ສາວນວນ ເອີຍ ນວນເຄີຍລ້ຽງຢູ່ບໍ່ເປັດນີ້? ບໍ່ ບໍ່ເຄີຍບໍ່? ເປັດຫຼາຍຊັ້ນ ພີ່ນ້ອງເອີຍ. ເຂົາເຈົ້າມາຊື້ໂຕເທົ່າໃດເປັດ? ຕອນນີ້ເບິ່ງທາງນາຍບ້ານເພິ່ນຂຽນກ່ອນ ພີ່ນ້ອງເອີຍເນາະ. ເພາະວ່າເຊົ້ານີ້ບໍ່ມີລາງຕົວນີ້. ມັນລົກລະ ລົກ ຢ້ານ ຢ້ານເນາະ. ຢ້ານໄດ ກົກມະຂາມຢູ່ໃກ້ບ້ານເພິ່ນ ພີ່ນ້ອງເອີຍເນາະ. ສູງລົ້ມ ຄືຊິຫຼາຍປີແລ້ວແຫຼະ ກົກມະຂາມນີ້ເນາະ. ຈັກປີແລ້ວ? ກົກມະຂາມຫວານບໍ່? ກົກມະຂາມຫວານບໍ່ນີ້? ຂາມສົ້ມ. 10 ປາຍປີ 10 ປາຍປີແລ້ວ. ໂອ້ ແລ້ວໃຫຍ່ຊ້ຳ ເພາະມັນສູງເນາະ ສູງຂຶ້ນເລື້ອຍໆເນາະ. ສູງ ບ້ານ ວ່າກົກມະຂາມນີ້ໄຄແດ່ ແຕ່ວ່າມັນງ່າມັນຢາກແຂງແດ່ໜ້ອຍໜຶ່ງເນາະ ຢາກໜຽວແດ່. ຖ້າເປັນໄມ້ແນວອື່ນນີ້ ຈະວ່າລົງຫຼາຍກວ່ານີ້ ບໍ່ຈັກງ່າມັນເນາະ. ມັນຈະຫັກຫຼາຍຢູ່ ຫຼາຍດີໄດ໋ພຸ້ນ ຕັ້ງແຕ່ພຸ້ນ ກົກມະຂາມ. ກໍຖືວ່າຮົ່ມເຢັນດີພີ່ນ້ອງເອີຍ. ໜອງຜັກບົ້ງບໍ່ຊະນີ້? 59 ຄືເກົ່າຢູ່ເດີ. ໂທລະສັບບໍ່? ຮະ? 59 ຫາແລ້ວບໍ່? ເອົານັ່ງມື້ນັ້ນໄປ ກໍບໍ່ 65 66 ເລີກ. ອາຍຸບໍ່? ອາຍຸທັງ 59 ປີ 1959 1959 ເນາະ. ແມ່ນ ລົບ 2025 1959 ລົບ 2025 ເທົ່າໃດ? 66 ອໍ 66 ປີ. 66 ປີ. ອາຍຸທາງທ້າວພໍ່ພີ່ນ້ອງເອີຍເນາະ. 66 ປີ. ຄືວ່າໄດ້ ເຮົາກັບລຸ້ນລູກລຸ້ນຫຼານເພິ່ນກໍຍັງ 20 ປາຍປີເນາະ. ໂອ້ຍ ໜ່ວຍສາມນີ້ເນາະ. ອາກາດກໍເລີ່ມເຢັນແລ້ວພີ່ນ້ອງເອີຍ ບາດນີ້. ໂອ້ ເລີ່ມອອກເນາະ. ຂ້າມມານີ້ກໍນ້ຳເຢັນຈ້ອຍໆ ຕ້ອງໄດ້ຕົ້ມນ້ຳອາບເດີແຕ່ລະມື້ເນາະພໍ່. ໂຕນນ້ຳສະ ໂຕນນ້ຳສະເລີຍ ໂຕນນ້ຳສະເລີຍ. ໂອ້ໂຫ ອາບນ້ຳໃໝ່ເນາະ ອາບນ້ຳໃໝ່ມັນຈະອຸ່ນຢູ່. ໂດດຕາມ ອັນນ້ຳໂຄງການເພິ່ນເຮັດໃຫ້ນີ້ແຕ່ດົນນະບໍ່? ເຈາະໃຫ້ແຕ່ດົນນະບໍ່? ນ້ຳໂຄງການບໍ່ ຄືວ່າແນວໃດນີ້ ແມ່ນບໍ່? ໂດຍ ນ້ຳໂຄງການນີ້ລູກ. ເພິ່ນເຮັດໃຫ້ດົນນະບໍ່ພໍ່? ແຕ່ວ່າຖາມເພິ່ນນີ້ແລ້ວ. ອັນ 2024 2024. ອໍ 2000 ປີກາຍນີ້ເນາະ. ປີນີ້ 2025. ຕ້ອງໄວ້ໃກ້ໆ ໄດ້ດຽວສຽງເນາະ. ເພງເຈົ້າ ໃກ້ແລ້ວ. ມັນເຂົ້າກັບຕົວນີ້ຫຼືບໍ່? ແມ່ນ. ມັນຜິດກົດໝາຍເດ້. ເພາະຄັນສ່ຳນີ້ໄດ້ຢູ່ ສ່ຳນີ້ ແຕ່ບໍ່ດັງກໍໄດ້ຢູ່. ອາຍຸປະມານເທົ່າໃດກໍອາຍຸເຈົ້າ? 30. 30 ນີ້ເນາະ. ໂດຍ. 30 ແລ້ວບໍ່ເຈົ້ານະ? 30 ບໍ່ໄດ້ ຍັງໜຸ່ມຢູ່ເນາະ. ໂອ້ ຊັ້ນກວ່ານະເນາະ. ຢ່າລືມເດີ ຄ່າຍ້ອງເດີ. ບໍ່ມີຄ່າຍ້ອງ ຄ່າຍ້ອງ ຄ່າຍ້ອງໄດ໋ເນາະ. ບໍ່ມີຄ່າຍ້ອງປານໃດແລ້ວຊ່ວງນີ້. ປັດຈຸບັນຢູ່ບ້ານ ບ້ານໂຄກໃຫຍ່. ອຶບ ລະເສື້ອເອົາລົງແດ່ ລະເສື້ອ. ເບິ່ງຄືຫຍັງ ມັນເຂົ້າກ້ອງເດ້. ເຂົ້າກ້ອງ. ເດັກນ້ອຍປະເປີຍກໍບໍ່ໄດ້ອີກ. ຜິດກົດ ກົດຊຸມຊົນ ພີ່ນ້ອງເອີຍເນາະ. ໄດ້ມອບກຳມະສິດຕົວນີ້. ບໍ່ໄດ້ເຜື່ອເລີຍແຫຼະ ວ່າຊັ້ນກໍໄດ້. ສອງໃບ. ເອົາສອງໃບໂຄໂລເລີຍ ເອົາສອງໃບໂຄໂລເລີຍ. ຍັງຄ່າເປັນເງິນ ຂາຍເລີຍໄປນີ້ແລ້ວບໍ່? ຮະ? ຈ່າຍໝົດເລີຍ ຂຽນ ແມ່ນໆ ຈ່າຍໝົດເລີຍ. ແຕ່ວ່າບໍ່ມີຄ້າງຊະ. ບໍ່ມີຄ້າງ ເພາະວ່າເຮົາເຮັດຕົວນີ້ແລ້ວ ເຮົາຊິຈ່າຍໄດ້ເບິດເລີຍເດ້. ຍັງຄ້າງເປັນເງິນຈຳນວນສູນ. ເຂົາບໍ່ໄດ້ຄ້າງເດ້. ໂດຍ ເຮົາບໍ່ໄດ້ຄ້າງເດ້. ເພາະວ່າເຮົາແລ້ວນີ້ເຮົາກໍຈ່າຍແລ້ວເນາະ. ໃຫ້ຈ່າຍເງິນບັນຊີ. ແຄ່ນີ້ເຮັດແລ້ວ ແລ້ວກະມື້ນີ້ເຮົາ ມື້ໜ້າມື້ໃນເຮົາຄາວຽກຄາງານ ມັນກໍບໍ່ໄດ້ເຂົ້າມາ ກໍໃຫ້ມັນແລ້ວແຫຼະເນາະ. ໂດຍ. ມີແຕ່ວ່າຂອງວ່າແນວ ບາງເທື່ອເຮົາບໍ່ໄດ້ມາທາງນີ້ຕະຫຼອດໄດ້ຊັ້ນນະ ພີ່ນ້ອງເອີຍ. ບາງມື້ເຮົາກໍມີວຽກທາງອື່ນໄປຊີ້ນະ. ອັນນີ້ຄືທາງພໍ່ເພິ່ນກະ ໂອ້ ຢ້ານວ່າຄາວຽກຄາງານນັ້ນນີ້ໝົດແຫຼະເນາະ. ເນາະ. ເອົາບໍ່ໄດ້ແລ້ວເນາະ ບາງເທື່ອແຕ່ລະມື້ບໍ່ແນ່ນອນເດ້ເນາະພໍ່ເນາະ. ແມ່ນ. ມື້ນີ້ກໍເລີຍເອົາແລ່ນໃຫ້ມັນແລ້ວຊະ ພີ່ນ້ອງເອີຍເນາະ. ມີສິດຮຽກຮ້ອງເອົາຄືນ. ມີແຕ່ວ່າເຮັດແລ້ວ ແລ້ວກໍວ່າຊິເອົາເມືອຖ່າຍເອກະສານໄວ້ກ່ອນ. ຖ່າຍເອກະສານໄວ້ ແລ້ວກໍຈັ່ງໃຫ້ທາງສາວນວນບາດນີ້ ໃຫ້ເອື້ອຍນວນເກັບໄວ້. ໂດຍ. ເພື່ອວ່າອັນໂຕແທ້ມັນນັ້ນບໍ່ຊີ້ນະ ຢ້ານເດ້ ຕົວນັ້ນ. ຝົນຕົກຝົນລິນມາຖືກນ້ຳຖືກຫຍັງ ໂອ້ ນະພໍ່. ເອື້ອຍເພິ່ນກໍມີແຕ່ຈັງປອງຈັງແປງຍາມ ມັນຊິເປັນມີໝ່ອງຈຸດໆໆຢູ່ ພີ່ນ້ອງເອີຍເນາະ. ດັ່ງກ່າວນີ້ເປັນຂອງຂ້າພະເຈົ້າແທ້ຈິງ. ວຽດປະເຢຍນະ ຂ້າພະເຈົ້າແທ້. ໂອ້ຍ ໄປເອົາລົດຢູ່ສົດ ມາແລ້ວ ຫຍຸ້ງຍາກເກີດຂຶ້ນຕາມພາຍຫຼັງ ຂ້າພະເຈົ້າ ແຕ່ວ່າສີ່ ຂໍຮັບ ຫົກສອງເນາະ ຂໍຮັບຜິດຊອບຕາມລະບຽບກົດໝາຍບ້ານເມືອງ ປະການໜັງສືສະບັບ ບໍ່ເຫັນຮຸ່ງຕົວເອງ ເຫັນຮຸ່ງບໍ່? ບໍ່ຢາກເຫັນຮຸ່ງກັນ. ເອີ ຕ້ອງຕັດແວ່ນໃສ່ໄດ້ບໍ່? ເຂົາໃຫ້ເນາະ ຕັດແວ່ນຂະຫຍາຍໃສ່. ໄປຕາມຢູ່ ເປັນ ເອີ ເຂົາມາມອງເບິ່ງ ແນມເບິ່ງອີກ ມັນຢາກລາຍໂລດເນາະ. ໂອ້ຍ ບໍ່ຈື່ ບໍ່ຈື່ເລີຍ. ໄວ້ເພື່ອ ມັນແກ່ມັນຍັງ ເຮົາເຫັນເພິ່ນລະວ່າ ເວລາວ່າບໍ່ເຫັນຮຸ່ງ ວ່າຊິເອົາເຂົ້າໄປໃກ້ຊິ ວ່າບໍ່ແມ່ນເດ້ ຊິວ່າເບິ່ງຊິວ່າບໍ່ເຫັນຮຸ່ງ ວ່າເບິ່ງຊື່ເອົາ ເອົາອອກໄກໆຊິວ່າ ມັນຈັ່ງບໍ່ລາຍເດ້. ແຕ່ວ່າສາຍຕາຍາວ. ເອີ ບໍ່ ຄັນຄືເຮົາເຂົ້າໄປໃກ້ຊິບັດ ບໍ່ ຄວາມຄິດຂ້ອຍຍ້ອນໂຕນີ້ແລ້ວ. ທັງຂຽນທັງເຮັດ ໂອ້ຍ ຕອນເປັນຄູຫັ້ນ ເປັນຄູສອນນັ້ນ ຕອນເປັນຄູ ຕອນເປັນຄູເນາະບໍ່? ແຕ່ງບົດສອນມັນຍັງ ແມ່ນແຫຼະ. ຈັກປີເປັນຄູ ເປັນຄູສອນ? 36 ປີ. 36 ປີ ຄູສອນ ແຕ່ປີ 83 ຈົນໄດ້ກວ່າ. ໂອ້ ສອນເປັນຄູ ສອນ ປ.ໃດພໍ່? ສອນ ປ.ໃດ? ປ.5 ຂ້ອຍສອນ ປ.5 ໃນບ້ານເອງເນາະ. ອໍ ຫ້ອງບໍ່ທີບນະ ໄປສອນນັ້ນ. ຮະ? ໂດຍ ໂດຍ. 17 ເທົ່າໃດ 37 ບໍ່? 57 ໄດ້ບໍ່? 57 ນະ. ໄມ້ອັນນັ້ນດິນໄດ໋. ເອີ 57 ນີ້ເນາະ. ເອີ ໃຊ້ນຳໃບນັ້ນກໍໄດ້ ເບິ່ງນຳໃບນັ້ນກໍໄດ້ ເຮົາຂຽນໄວ້ຢູ່ ນີ້ໆ 57 57 ພໍແລ້ວ ຂຽນໄດ້ 57 57. 57 ແມັດ. 57 ອອກຊື່ ແສນ ບັນທຶກການຊື້ຂາຍເນາະ. ລາຍເຊັນຜູ້ຊື້ 57 ເຊັນຕິແມັດເນາະ. ທີ 25 ເນາະ. ອັນນີ້ທີ 25 25 ທີ 25. ຜ່ານມາ ເຊັນຜູ້ຊື້ ເຊັນຜູ້ຊື້ກ່ອນ. ອັນນີ້ເຊັນຜູ້ຂາຍ. ເຊັນຜູ້ຊື້ຫັ້ນແຫຼະ. ຫັ້ນເຈົ້າ. ພໍບໍ່ບັດ? ນີ້ເຊັນຜູ້ຂາຍພີ້. ພື້ນຫ້ອງເຮົາກໍເປັນຕຽງປ່ອງຈັ່ງຊີ້. ເອົາໄປຄ້ຳ ມັນໃຫ້ຊິຄ້ຳໄປຕື່ມອີກເນາະ. ໃຫ້ຊິມືດຂຶ້ນ ມືດຂຶ້ນເລື້ອຍໆແລ້ວນີ້. ຕອນນີ້ກະ 5 ໂມງ 5 ໂມງຍາມ ເນາະ ກະ 57 ນາທີ. ອ້າວ ແລ້ວ ເຮົາແລ້ວ ເຮົາກະສະບາຍໃຈແລ້ວກະແລ້ວ ບັດນີ້ແລ້ວແລ້ວກະແລ້ວ. ຂຽນເນາະຕົວນີ້. ວ່າບັດແລໃບມອບຕົວນີ້. ໃບມອບຕົວນີ້ ໃບມອບ ໃຫ້ເພິ່ນຂຽນແຫຼະ ໃຫ້ ອັນນັ້ນ ເຈົ້າແລ້ວແລ້ວຂາຍ ແລ້ວແລ້ວ ຜູ້ນີ້ກໍມີອີກ. ເພິ່ນນີ້ມອບໃຫ້ຜູ້ນີ້ອີກ. ໃບມອບຫັ້ນນະ. ມັນຫຼາຍຂັ້ນຕອນນະ. ເປັນນວນຂຽນຊື່ເປັນຢູ່ບໍ່ເອື້ອຍ? ເປັນ ເປັນຢູ່ເນາະ. ພິຍານນີ້ ລາຍເຊັນພິຍານ. ເອົາ ພິຍານນີ້. ພິຍານ ທາງ ໜຶ່ງ ສອງ ສາມ ທາງຜູ້ຂາຍນີ້ແຫຼະ. ເຮົາມັນນາຍບ້ານນີ້ເດ້ ມັນຢູ່ໃນນີ້ແຫຼະ ຢູ່ໃນບ້ານ ຕ້ອງເອົາ ລາຍເຊັນພິຍານເອົາ ທາງໃດ? ຈັກໃຜ ໃສ່ສົມຫວັງກັນເນາະ. ສົມຫວັງເນາະ ລູກຊາຍເຈົ້າຫັ້ນແຫຼະ. ພະຍານກໍຄືເພິ່ນຮັບຮູ້ນຳເນາະ. ພະຍານທາງອັນ ຜູ້ຂາຍ ຜູ້ຂາຍ ເນາະ. ນີ້ເດ້ນີ້ ຊາຍ ສົມຫວັງ ສາມຄົນຢູ່ເດ້. ຢາກຈະເອົາໃຫ້ໃຜຜູ້ໜຶ່ງ? ເອົາລູກຊາຍເຈົ້າກໍໄດ້. ລູກຊາຍເຈົ້າໃນເຮືອນກໍໄດ້. ເພື່ອເປັນພະຍານ ຖ້າມີບັນຫາກໍມີໃນເຮືອນເຈົ້າເອງ. ເພື່ອໄວ້ດີເນາະ. ໃສ່ຫຼານວະນີ້. ດີແລ້ວ ມັນບໍ່ມີຫຍັງດອກ ຄືວ່າເນາະ ແຕ່ວ່າເພິ່ນ ອັນໄວ້ໃຫ້ ພະຍານໄວ້ໃຫ້. ຄົນໜຶ່ງອີກ. ໃສ່ຍາດຕິພີ່ນ້ອງເຈົ້າເລີຍ. ເອົາບັກພອນຮະ. ທ້າວສົມພອນເນາະ. ໄດ້ໄປວັດແທກນຳຕິ ໄດ້ໄປວັດແທກນຳ. ເຈັບຄໍບໍ່? ພໍດອກ ລາວໄປເລີຍພຸ້ນນະ. ໄດ້ບໍ່ຕົວນີ້? ສາມຄົນເນາະບໍ່? ຄືວ່າຂຽນກະນັ້ນຢູ່ ເພິ່ນກໍຂຽນນີ້ໃສ່. ເຊັດຕົວນີ້ເນາະ. ແລ້ວເນາະ ຈັບເມຍ ໃສ່ຊື່ ຈັບເມຍ. ຍັງເຫຼືອອີກໃບໜຶ່ງ ໃບມອບບັດນີ້ເນາະ. ໄປເພິ່ນຊື້ແລ້ວເພິ່ນມອບໃຫ້ນາງນວນນີ້ເດ້. ໂດຍ. ບາງໝ່ອງເຮົາຄືເຫັນມັນມີສອງກາ ມັນມີກາຈ້ຳອີ່ຫຍັງວະ ຕົວນັ້ນວະ? ຕົວໃດ? ກາລາຍຊື່ນະ. ກາລາຍຊື່ບໍ່? ກາລາຍຊື່ເຮົາຍັງບໍ່ໄດ້ເຮັດ. ອັນນີ້ເຮົາຂຽນເອົາເອງອັນນີ້. ອັນນັ້ນກາລາຍຊື່ເຮົາຊື້ເອົາເອງອະເນາະ. ອັນນີ້ເຮົາຂຽນໃສ່ເອງເດ້ນີ້ເນາະ. ຂຽນໃສ່ເອງ ກາລາຍຊື່ ຈຳໄດ້ແລ້ວ. ບໍ່ ກາລາຍຊື່ ເພາະວ່າເຄີຍເຮັດແລ້ວ ບໍ່ ມັນມີສອງອັນເດ້. ກໍເລີຍເຮັດເອົາ. ກາຊື່ໃນບ້ານເນາະ. ຊື່ໃນບ້ານ ແລ້ວກໍປະທັບຕາ. ທີນີ້ເຮົາບໍ່ຮູ້ກໍຖາມ ມີສອງອັນແລ້ວນະ. ວັນທີ ຕົວນີ້ແລ້ວແລ້ວພີ່ນ້ອງເອີຍເນາະ. ຮຽບຮ້ອຍແລ້ວເດີ ໃບຕົວນີ້ເດີ. ນີ້ນະ ອັນນີ້ ວິຊາອາຊີບ ທີ່ຢູ່ປັດຈຸບັນ ຄຸມໜ່ວຍ ເຮືອນເລກທີ່. ໂອ້ ເຮົາຈື່ບໍ່ເຮືອນເລກທີ່ຂອງເຈົ້າ? ຈື່. ຖະໜົນ ຖະໜົນກໍໃສ່ບໍ່ ຫຼືວ່າເຮົາບໍ່ໃສ່ກໍໄດ້? ໃສ່ກໍໄດ້. ຂຽນນີ້ກ່ອນ ຂຽນບັດນີ້ເນາະ. ສົບແຕກເລີຍພີ່ນ້ອງເອີຍ. ໂອ້ຍເນາະ ອາກາດໜາວນີ້ສົບແຫ້ງກັນເລີຍ. ຂ້ອຍຍັງເຫຼືອແຕ່ຂີ້ສົບບໍ່ຢູ່ ຈັບໄປເລີຍ. ບໍ່ ຢ່າໄປລີ້. ມັນເຮັດໄດ້ຫຍັງ ມັນແຫ້ງເວີຍ ມັນຕ້ອງໄດ້ເລຍ ມັນຕ້ອງໄປຊິ ນ້ຳມັນ ບໍ່ໄດ້. ອັນຫຍັງກໍເອີ້ນວ່າ ນ້ຳມັນທາສະຕິກເນາະ ສະຕິກທາໃສ່ໂຕເລີຍ. ເມືອງຫຍັງ? ຮະ? ເມືອງຫຍັງ? ເມືອງອຸທຸມພອນ ເມືອງອຸທຸມພອນ ສະຫວັນນະເຂດ. ແຂວງສະຫວັນນະເຂດ ເຊໂນເຮົານີ້ເນາະ. ອຸທຸມພອນ ຈັ່ງຊີ້ເດ້ເນາະ. ເມືອງອຸທຸມພອນ ເພິ່ນໃຫ້ໃສ່ເມືອງອຸທຸມພອນ ແຂວງສະຫວັນນະເຂດ. ອຸທຸມພອນກໍໄດ້. ບ້ານ ບ້ານ ຊື່ ບ້ານໂຄກໃຫຍ່. ເຂດນີ້ຍັງຂຶ້ນກັບເມືອງຈຳພອນຢູ່ເນາະ. ມັນຕໍ່ກັນມາທີ່ນີ້ເນາະ ມັນຫຍຸ້ນມາທາງນີ້ເນາະ. 15 ໂຕເມືອງ ອັນນະ ເມືອງຈຳພອນ. ເລກທີ່ບ້ານນີ້ ເລກທີ່ບ້ານ 64 64 ນະ. ໂດຍ. ເຈົ້າມອບນີ້ ວ່າເຈົ້າມອບຄືນີ້ ຕ້ອງໃນບ້ານເຈົ້າໄດ້ເປັນຂຽນ. ດຽວເຮົາຂຽນກໍໄດ້ບໍ່? ເອົ້າ ຂຽນໃສ່ໂລດ. ຮະ? ເຮົາກໍພໍຂຽນກໍໄດ້ ກໍໃນບ້ານນີ້ເດ ໃນບ້ານເມືອງ. ເຈົ້າຊື່ໃນບ້ານບໍ່ກວດແລ້ວ ເຈົ້າມອບຕົວນີ້ເນາະ ຂ້ອຍກໍຂຽນກໍໄດ້ເນາະ. ກໍແມ່ນ ພໍແລ້ວ ພໍແລ້ວ ຂຽນແລ້ວ. ບໍ່ຂຽນກໍໄດ້ ບໍ່ເປັນຫຍັງ. ແມ່ນ. ໃນບ້ານບໍ່ກວດຊະ. ເພາະວ່າເຈົ້າຊື້ດິນຢູ່ນີ້. ແມ່ນ. ກໍຢູ່ນີ້ເນາະ. ແມ່ນ. ເຮົາບໍ່ໄດ້ຊື້ຢູ່ອື່ນ. ເມືອງ ເມືອງຈຳພອນກໍນີ້ເນາະ. ເມືອງຄືເກົ່າ ຕົວນີ້ກະ ຂຶ້ນກັບເມືອງຈຳພອນເນາະ. ແມ່ນ. 15 ແຂວງນີ້ແຂວງອັນດຽວກັນ ແຂວງອັນດຽວກັນ ເພາະວ່າແຄ່ມັນມີໃບ ຄືຕາລາງມັນນະ ຢູ່ໃນແບບດຽວກັນ. ເອົາວ່າຕ່າງແຄ່ວ່າ ຕົວນີ້ມັນເປັນໃບຢັ້ງຢືນການຊື້ຂາຍເດ້. ໃບຢັ້ງຢືນການຊື້ຂາຍ ອັນນີ້ໃບ ມອບກຳມະສິດເນາະ. ອັນນີ້ໃບຢັ້ງຢືນມອບກຳມະສິດ. ຢັ້ງຢືນ. ມັນມີອີກໃບໜຶ່ງ ໃບສິດນຳໃຊ້ທີ່ດິນອີກ. ຄັນວ່າເຮັດລະອຽດເດ້ນະ ມັນມີສາມໃບແມ່ນບໍ່? ສາມໃບພຸ້ນໃດ໋. ຢູ່ວ່າເຈົ້າມອບແລ້ວກໍຜູ້ນີ້ສິດນຳໃຊ້ ເຮັດນາກໍເຮັດໄດ້ ເຮັດປູກເຮືອນປູກໄດ້ ມັນມີສາມໃບ ສາມຊຸດ. ແຕ່ວ່າເຮົາບໍ່ ບໍ່ປານນັ້ນດອກ ເອົາແຕ່ ພໍແລ້ວ ສ່ຳນີ້. ສ່ຳນີ້ກໍຖືວ່າ ໄດ້ແລ້ວ ໄດ້ແລ້ວ. ຂໍຢັ້ງຢືນວ່າ ມອບກຳມະສິດໃຫ້ເດ້ ມອບ ໃນວັນ ສິດເດ້. ເນາະ. ໃນວັນທີ 25 ເດືອນ 11 ລາວນີ້ເນາະ. ຮະ ເດືອນ 10. ເດືອນ 10 ສາກົນເນາະ. ເດືອນ 10 ສາກົນ 11 ລາວ. ໄດ້ 10 ສາກົນນັ້ນແຫຼະ. 10 ສາກົນບໍ່? ແມ່ນ. ເດືອນ 10 ເດ້. ເດືອນ 10 ເດ້. ຍັງເປັນເດືອນ 10 ຢູ່. ຂາວຫຼືໜ້າ ຂາ ໜ້າ ເດືອນໜ້ານີ້ ພຶສຈິກາຍົນ. ແສນ ອາຍຸ 30. ທາງເມືອງຫຍັງເພິ່ນກໍມາເລື້ອຍຢູ່ບໍ່? ນີ້ເດ້ ເພິ່ນມາເຮັດໃຫ້ເພິ່ນ. ມາກໍມາ. ເຄີຍມີທາງນ້ຳທາງຫຍັງຢູ່ແຖວນີ້ເນາະ ທາງນີ້ເນາະ. ໂຄງການ ໂຄງການເພິ່ນມາໃຫ້ຊ່ວຍເຫຼືອນະ ເພິ່ນກະຊ່ວຍເຫຼືອແບບວ່າເຈົ້ານ້ຳໃຫ້ ທີ່ຢູ່ປັດຈຸບັນ ຢູ່ໃນຊຸມຊົນໃຊ້ເນາະ. ແມ່ນ. ບ້ານໂຄກໃຫຍ່ ບໍ່? ຫຶ? ສ້າງຄອບຄົວຫຼືຍັງ? ສ້າງແລ້ວ. ເປັນຈັ່ງໃດ? ບໍ່ ພື້ນ 30 ເກັບ 30 ແບບວ່າຍັງບໍ່ທັນໄດ້ສ້າງຄອບຄົວນະ. ຍັງໜຸ່ມຢູ່ເດ້ພໍ່. ເອົາອີກແລ້ວ. ຮະ? ໜ່ວຍຫຍັງເກາະ ເຈົ້າຢູ່? ອັນໃດເກາະ? ໜ່ວຍ ໜ່ວຍ ໜ່ວຍວ່າ ໜ່ວຍ 6. ຄຸມ 6 ເນາະ ຄຸມ 6. ຖາມລະອຽດອີກໄດ໋ ເຮືອນເລກທີ່ອີກ ເລກທີ່ລະ ເລກ 64 ນີ້ ນີ້ແຫຼະ ເລກອັນວ່າເຮືອນນັ້ນແຫຼະນີ້ນະ 64 ນີ້. ເຈົ້າບອກບໍ່ຖືກແລ້ວນີ້. ຮະ? ນີ້ເລກລະຫັດບ້ານໄດ໋ ຢູ່ພີ້. ມັນກໍເອົາດຽວກັນກໍໄດ້ບໍ່? ເອົາດຽວກັນເລີຍ ເລກທີ່ນີ້. ກໍ 64 ເອົາດຽວກັນກໍໄດ້ ມັນຢູ່ໃນຫັ້ນອັນເກົ່າອັນດຽວກັນເດ້. ຖະໜົນກໍໃຊ້ກໍໄດ້. ເພາະວ່າເຮືອນມັນເປັນໃນຊອຍເຂົ້າແບບຄືບ້ານແບບຊີ້ເດ້ນີ້ ເຮົາຕ້ອງໄດ້ເຂົ້າມາອີກຄືເກົ່າຫັ້ນນະ. ພ້ອມດ້ວຍພະຍານຄົບອາຍຸກະສຽນສາມຄົນ ດັ່ງມີລາຍຊື່ຕໍ່ໄປນີ້. ພະຍານຈາກທາງເຈົ້າອີກເດ້ ສາມຄົນພຸ້ນນະ. ເອົາສອງຄົນກໍໄດ້ດອກພໍ່. ພະຍານກໍເຈົ້າຂຽນໃສ່ເອງ ພະຍານ ພໍ່ຂຽນໄດ້ກໍໄດ້ ດຽວເຮົານຳກັນນີ້ແຫຼະ ນຳກັນນີ້ ເຮົາກໍຢູ່ນຳກັນນີ້ເດ້ນີ້. ສອງຄົນນີ້ ສອງຄົນ ສອງຄົນໄດ້ບໍ່? ເອີ ໄດ້ ນະ ສອງຄົນນີ້ກໍໄດ້ ແຕ່ຕາມລົດມັນສາມ ກໍມັນສາມເນາະ. ກ່ອນເຮົາ ເອົາສອງຄົນ ເອົາກໍໄດ້ ເອົາວ່ານຸ່ງກໍໄດ້ ເອົາວ່ານຸ່ງກໍໄດ້ ລາວກໍເຫັນ ລາວກໍຈັກຄືກັນເນາະ. ກໍໃຊ່ຜູ້ໜຶ່ງຄືເຫັນໃນນີ້ ລາວຢູ່ຂ້າງລ່າງ ຈະເໝາະ ຢູ່ຂ້າງລ່າງ. ຢ້ານວ່າໄປ ເອົາຊິ ຮະ ປົກກະຕິນີ້ ເອົາ ລາວກໍເຮັດແບບດຽວກັນເນາະ. ປົກກະຕິນີ້ເຈົ້າໄດ້ເປັນຜູ້ຂຽນພະຍານບໍ່? ເອີ ຊິຂຽນມາ ຊິຂຽນໃສ່ ເຮົາຂຽນ ເພາະລາຍມືມັນຊິບໍ່ຄືກັນຢູ່ແລ້ວເນາະ. ມາຊະ ເອົາເບິ່ງນີ້ ໜຶ່ງເຈົ້າ ສອງ ສາມ ເຮັດໃຫ້ຂຽນ ເອົາພະຍານເຈົ້າມອບໃຫ້ຜູ້ນີ້ເດ້. ມັນຕ້ອງມີພະຍານກັນເດ້ມອບ. ແມ່ນບໍ່? ຕົວໜັງສືມັນຕ່າງກັນໂດດເນາະ. ເອີ ມັນຕ່າງກັນໄດ໋. ດຽວວ່ານຸ່ງນີ້ຂຽນເອງວ່ານຸ່ງ. ເອີ ເຈົ້າຂຽນໃຫ້ບໍ່? ຂຽນ. ເຈົ້າຊື່ນຸ່ງຢູ່ບໍ່ລະ? ເອີ ກໍນຸ່ງນີ້ແຫຼະ ນຸ່ງ. ເອີ ໃສ່ໄປ ໃສ່ພີ່ນ້ອງຢູ່ພຸ້ນກໍໄດ້ໂລດລະ. ພໍແລ້ວ ເອົາສາລີຂຽນເອງຕົວນີ້. ເຈົ້າມອບດິນ ດິນກໍຕ້ອງມີພະຍານໄດ໋. ຂຽນ ເອົາ ເອົາອັນ ເອີ ທ້າວກ່ອນ ເອົາຊື່ຜູ້ໜຶ່ງ ເອົາຜູ້ໜຶ່ງຂຽນໃຫ້ ມັນກໍໃຊ້ບໍ່ໄຫວເດ້ຕິ. ເອີ ນີ້ເນາະ ໂອ້ ງາມເລີຍຊິ ຂຽນແດ່ທາງຫຼັງນີ້ ຂຽນຕົວທໍຊື່ທ້າວ. ອໍ ອັນນີ້ຄຳແສນນີ້ຈັກນາງເລີຍທ້າວນະ. ຂຽນຕົວທໍຊື່. ເອີ ພໍ ຕົວນີ້ກໍ ບໍ່ ອັນນີ້ ໄດ້ແລ້ວເນາະ ຂຽນເລີຍ ຂຽນທ້າວ. ໂອເຄ. ບໍ່ຈະອ່ານວ່າຄຳແສນ ຜູ້ຍິງຫຼືຜູ້ຊາຍວະ? ເອີ ນະ ເປັນອັນນັ້ນນະ. ເອີ ຄັນວ່ານະ ຄັນວ່າຕົວນໍນີ້ແມ່ນຕີໃຫ້ເປັນນາງໂລດເນາະ. ເອີ ຄວາມໝາຍເນາະ. ນາງເປັນທໍນີ້ທ້າວ. ເອີ ຄວາມໝາຍເປັນແນວນັ້ນ. ບັດນີ້ ອາຍຸ ເອີຍ ອາຍຸກໍຂຽນຍັງບໍ່ແລ່ນແລ້ວເດ້ນີ້. ອາຍຸເຈົ້າ ເອີ ເນາະ ບໍ່ນຸ່ງມາຈັກປີບັດ ບັດນີ້ ອາຍຸເນາະ ຂຽນໃຫ້ຂ້ອຍເດີວ່າແຊນເດີ. ເອີ ບອກແລ້ວກໍ ຈັກປີເຈົ້ານະ? ຂ້ອຍ 26 ປີ. ສັນຊາດເນາະ ສັນຊາດລາວ. ລາວໝົດນັ້ນແຫຼະ ບໍ່ມີ. ອຸ້ຍ ຫຍັງລະ? ຮະ? ຈູດບັ້ງໄຟ ບັ້ງລັນບໍ່? ໂອ້ຍ ຕື່ນເບິດ. ເອີ ລູກໄປຈູດສາຍໆນະ. ອັນນີ້ນີ້ ອຸ້ຍ ຮະ? ໃຫ້ໄປຈູດນີ້. ໂອ້ຍ ມັນຊື່ ຮະ? ບັ້ງກະໂພກບໍ່? ເອີ ກົມມັນບໍ່? ເອີ ບັ້ງກະໂພກ. ອໍ ມະນຸງນີ້ປະມານ ເຮັດຖາມລາວຢ່າຮູ້ ປະມານບໍ່ໄດ້ເດ້. ເອີ ປະມານເອົາກໍໄດ້ ເຮັດກວ່າຂ້ອຍຢູ່ບໍ່ນຸ່ງນະ? 29 ຊະ ບໍ່ເປັນຫຍັງດອກ ເຮົາບໍ່ຢາກປະມານ 27 ນີ້ 27 ເອົາ 27 ກໍໄດ້. ບໍ່ຮອດດອກ 27 ຍັງ 25 ນີ້ໄປ. ແມ່ນບໍ່? ໂອ້ ລາວກໍອັນໜຶ່ງໄດ໋ວ່າຈະດີ. ເອີ ເອົາຊຳວ່າຈະດີກໍໄດ້. ເອົາ 26 ກໍໄດ້ ເອົາ. ເອີ ວັນນີ້ທີ່ຢູ່ປັດຈຸບັນເນາະ. ແມ່ນ ໂຄກໃຫຍ່ຫັ້ນແຫຼະ. ຂຽນເອົາໃສ່ບ້ານນຳຢູ່ບໍ່? ເອີ ເຈົ້າ ຊື່ເຈົ້າໂຄກໃຫຍ່. ເອົາແຕ່ໂຄກໃຫຍ່ຊື່ເນາະ. ສອງຄົນ. ໂຄກໃຫຍ່ ໂຄກໃຫຍ່ໝົດບໍ່? ໝົດສາມນະ ສອງຄົນ ໂຄກໃຫຍ່. ເອີ ເພິ່ນນີ້ກັບເຈົ້າຮະ. ໂດຍ ບັດຜູ້ນັ້ນເດ້ຊະ. ເອີ ຜູ້ນີ້ຢູ່ ຖ້ຳພ້າ ຖ້ຳພ້າໂຕນີ້. ເອີ ເຈົ້າຂຽນວ່າຖ້ຳ ບ້ານ ບ້ານຫຍັງ ເພິ່ນຊື່ບ້ານ ຖ້ຳພ້າ ຂຶ້ນບ້ານຖ້ຳພ້າ. ເອີ ແມ່ນແລ້ວ ຖ້ຳພ້າ. ໄດ້ເນາະ ເນາະ. ໄດ້. ແຕ່ທີ່ຢູ່ປັດຈຸບັນນັ້ນ. ສາມຄົນແມ່ນແລ້ວ. ເອີ ທ້າວລີນາ ຕົວທີ່ວ່າໃນເຮົາຂຽນ ທ້າວລີນານີ້ເດີ. ໄດ້ມາແຈ້ງວ່າຕົນຈະມອບ ເຈົ້າກໍຂຽນອີກເຈົ້ານີ້. ຫື? ເຈົ້າມອບນີ້ເດ້ນີ້ ທ້າວ ຫຼືນາງ ຂ້ານາງນີ້. ອໍ ບັດນີ້ເຈົ້າຈະມອບໃຫ້ນາງນວນນີ້ເດ້. ເພິ່ນຖາມເດ້. ທ້າວໄດ້ໄປຂຽນໄດ້. ຄຳແສນເນາະ. ມອບໃຫ້ ມອບໃຫ້ນາງ ນາງນວນເນາະ. ເຮົາເຮັດເອງ. ເອົາ ເຮັດເອງ ກໍໄດ້ເດີ. ບໍ່ຄ່ອຍຖະໜັດປານໃດ ຂຽນຕົວໜັງສືນີ້ກໍໄດ້ ບໍ່ຄ່ອຍຖະໜັດປານໃດ. ຄຳເນາະ ບໍ່ໄດ້ຂຽນນຳໂທລະສັບ ກໍມີແຕ່ເວົ້າເອົາເນາະ. ຕ້ອງໄດ້ໃຊ້ສີ່ຕາເພີຍ. ສີ່ຕາ. ເປີດໄຟໄດ້ຍາເອີຍ. ກໍໃສ່ຕົວນີ້ກໍໄດ້. ມຶນແຂ້ງເລີຍ ນັ່ງຫຼາຍກໍມຶນແຂ້ງ. ມາແຈ້ງວ່າຕົນຈະມອບ ເປີດໄຟໃຫ້ເດີ. ມອບໃຫ້ເປັນກຳມະສິດແກ່ທ້າວລີນາ. ແມ່ນ ທ້າວ ມີຕຶບ ນາງນວນ ໃຫ້ເປັນກຳມະສິດແກ່ນາງນວນ. ອາຍຸເທົ່າໃດກໍເພິ່ນ ນີ້ຮະ ໄປ ປະມານ ຢາກສ່ຳຊຸມເພິ່ນນີ້ແລ້ວ. ໄປ ນາງນວນ ຈັກປີເອີຍ? ອາຍຸເຈົ້າຫັ້ນ ເກີດ 1999. 27 99. ເອີ 27 ປີ. ແມ່ນບໍ່? 1999 ບໍ່? ປີ 1999. 27 ປີ. 27 ບໍ່? ແມ່ນ. ເອີ ເອົາ ເຮົາລະເອີ້ນເອື້ອຍໆຢູ່. ແຕ່ຂ້ອຍເອີ້ນຖືກແລ້ວ 30. ເອົາບໍ່? ເອີ ສະແດງວ່າເຈົ້າໜຸ່ມກວ່າ. 199 ຕິ? ເອີ 1999. 27 ປີ. ປັດຈຸບັນ ເຮົາຈະເອີ້ນລາວສາວ ສາວນວນຊະບັດນີ້. ສາວນວນ. ສາວນວນ. ບໍ່ຮູ້ແລ້ວເນາະ. ເຈົ້າຢູ່ໜ່ວຍໃຜເກາະ? ເພຍຄຳ. ໜ່ວຍສອງ ໜ່ວຍສອງເນາະ. ຄຸມສອງ ໜ່ວຍກໍສອງ. ເຮືອນເລກທີ່ບໍ່ມີນີ້ເນາະ. ຍັງບໍ່ໄດ້ມີເຮືອນ ຍັງບໍ່ທັນໄດ້ມີເຮືອນ. ບໍ່ໃຊ່ເຮືອນ. ທັນໄດ້ປຸກຢູ່ບໍ່? ເອີ ເພາະເຮືອນເລກທີ່ກໍມັນອອກມາຈາກອັນນັ້ນເຂົາພຸ້ນ. ເອີ ບ້ານເລກທີ່ກໍເຮືອນອ້າຍເຮົາກໍບໍ່ໄດ້ມີ. ໂດຍ. ເຫດຜົນທີ່ຈະມອບ ເຫດຜົນຫຍັງ? ນອນລາວບໍ່ມີເນາະ. ແມ່ນລະວະ? ບໍ່ມີ ບໍ່ມີ. ບໍ່ມີ ບໍ່ມີ. ກໍເລື່ອງເຫດຜົນຫັ້ນ ມີເຫດຜົນອີກເນາະນີ້ກະ ມີແຫຼະ ເຫດຜົນທີ່ຈະມອບນີ້. ມອບໃຫ້ນາງນວນ ສິດນຳໄຊ. ເຫດຜົນທີ່ຈະມອບ ເອົາໃຫ້ມີສິດເນາະ. ເຫດຜົນທີ່ຈະມອບ ເຫດຜົນທີ່ຈະມອບ ມັນ ທຸກຢ່າງແລ້ວ ມັນຢູ່ໃນການຊ່ວຍເຫຼືອເດ້ຕົວນີ້. ເອີ ເນາະ ຊ່ວຍເຫຼືອ. ເຫດຜົນທີ່ຈະມອບນີ້ ຊ່ວຍເຫຼືອ. ຊ່ວຍເຫຼືອ ຊ່ວຍເຫຼືອເພິ່ນເນາະ. ຊ່ວຍເຫຼືອນະ ຊ່ວຍເຫຼືອນາງນວນເນາະ. ພີ່ນ້ອງເນາະ ນາງດົມລະ ສອງໜຶ່ງ ຊ່ວຍເຫຼືອ. ບໍ່ໄດ້ຫຼາຍເດ້ ຂຽນວ່າຊ່ວຍເຫຼືອແລ້ວກໍພໍແລ້ວ. ແມ່ນໄດ້ສ່ຳນີ້ກໍໄດ້ແລ້ວ ເພາະວ່າຊ່ວຍເຫຼືອເພິ່ນເນາະ. ຜູ້ກ່ຽວ ໃກ້ແລ້ວ ໃກ້ແລ້ວ. ຊິແລ້ວແລ້ວພີ່ນ້ອງເນາະ. ໃກ້ຊິແລ້ວ. ແຕ່ຈ້ຳກາກັບຈ້ຳຜູ້ເນາະ. ກຳມະການປົກຄອງບ້ານ ພ້ອມດ້ວຍພະຍານທັງສາມຄົນວ່າ ນັບແຕ່ວັນທີ 25 ເພິ່ນເອົາໄປໂຄມ ບໍ່ມີລອງຕາລ່າງບໍ່ວະ? ນີ້ເດ້ ໄປພຸ້ນເນາະ ໂຄມພໍລາວຕຽມໄວ້ພ້ອມແລ້ວ ຕຽມໂຄມເລີຍ. ໂອ້ ຄັກເລີຍດີເນາະ. ຕັ້ງແຕ່ວັນທີ 25 ເດືອນ 10 2025 ເດືອນ 10 ປີ ໂອ້ 25 ອີກເນາະ. 25 ເປັນຕົ້ນໄປ. ຄົນຕໍ່ໄປບໍ່? ເປັນຕົ້ນໄປ. ອໍ ເປັນຕົ້ນໄປ. ນາງເປັນຕົ້ນໄປນີ້ ເປັນຕົ້ນໄປນີ້ຄື ນາງນວນເປັນຜູ້ນຳໃຊ້ບັດນີ້. ເຮົາຂຽນໃສ່ໄດ້ບໍ່ວ່າບໍ່ມີສິດຂາຍ ໃສ່ໄດ້ບໍ່? ຂຽນໄດ້ບໍ່ພໍ່? ຂຽນໃສ່ໄດ້ບໍ່? ເບິ່ງ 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 ມັນມີບໍ່ຢູ່ໃນນີ້? ເບິ່ງ ເປັນຕົ້ນໄປ ແມ່ນບໍ່ໃຫ້ຂາຍດັ່ງກ່າວຢູ່ເນາະ ໄດ້ບໍ່ເນາະ? ຖືເປັນສິດຂອງ ກຳມະສິດຂອງ ອໍ ທ້າວຫຼືນາງ. ອໍ ບໍ່ໄດ້ເນາະ. ຕ້ອງເຮັດຕ່າງຫາກເນາະ ວ່າຊັ້ນ. ເປັນຕົ້ນໄປນີ້ ໄດ້ຢູ່ ເຮົາຂຽນຫຍໍ້ໆ ເຮົາຂຽນຫຍໍ້ໆກ່ອນ. ທຳໄດ້ກໍດີແລ້ວເນາະ. ເປັນຕົ້ນໄປສິດ ແມ່ນ ເປັນໄປ ແມ່ນບໍ່ໃຫ້ຂາຍເນາະ. ເປັນນາງນວນ. ເປັນຕົ້ນໄປນາງນວນນີ້ ຕົກເປັນກຳມະສິດຂອງ ຂອງນາງຫຼືທ້າວ? ຂອງນາງນວນຄືເກົ່າຫັ້ນແຫຼະ. ນາງນວນຄືເກົ່າ. ຂອງລາວ ຂອງມອບໃຫ້ລາວດີເດ້. ຄືເກົ່າ. ຫຍັງເກາະ? ນາງຢູ່ພີ້ກໍໄດ້ຂຽນນາງອີກ. ບໍ່ເປັນຫຍັງ. ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ເປັນຫຍັງດອກ. ກໍນາງຄືເກົ່າຫັ້ນແຫຼະເນາະ. ຂ້າແລະທ້າວ ໂດຍຖືກຕ້ອງ. ດັ່ງນັ້ນ ຄະນະກຳມະການປົກຄອງບ້ານ ຖືກຕ້ອງ ປົກຄອງບ້ານ ປາກກ້ວຍ. ຄະນະກຳມະການບ້ານປາກກ້ວຍ ຈົ່ງອອກໜັງສືສະບັບນີ້ໃຫ້ຜູ້ກ່ຽວຕາມຈຸດປະສົງ ເພື່ອໄວ້ເປັນຫຼັກຖານ. ໂດຍ ນີ້ລາຍເຊັນ ລາຍເຊັນ ຜູ້ມອບ ເຈົ້າ ລາຍເຊັນຜູ້ຮັບ ນາງນວນ ລາຍເຊັນພະຍານ. ອັນນີ້ເບິ່ງຄັກເດີ ລາຍເຊັນຜູ້ມອບນີ້ເປັນເຈົ້າເຊັນ ລາຍເຊັນຜູ້ຮັບນີ້ນາງນວນເປັນຜູ້ຮັບ. ລາຍເຊັນຜູ້ມອບ ອັນນີ້ລາຍເຊັນອັນພະຍານຫັ້ນແຫຼະ ພະຍານຄືອັນເກົ່າ. ຂຽນຄຳຕົວ ທ ທາງຫຼັງ ຕົວ ທ ຕອນທ້າຍນັ້ນ ພໍ ທາງນວນເດ້ ມາຂຽນ ມາຂຽນໃຫ້ນວນເດີ. ເອົາແມ່ນກ່ອນລູກ ນີ້ຈະບໍ່ເຊັນ. ແມ່ເຊັນບໍ່ເປັນແຫຼະ. ຂຽນໃຫ້ຕົວ ນ ແຫຼະ ເຈົ້າຂຽນເອງນວນ ເຫັນລູກ ແມ່ນລະວະ. ຕໍ່ນາງນີ້ແຫຼະ. ເຊັນພະຍານນີ້ເບິ່ງ ທາງນັ້ນທາງໃດຕົວນີ້ ໃຫ້ເຈົ້າເປັນຜູ້ຂຽນ ກະສາມຄົນເຈົ້າຫັ້ນແຫຼະ ເຈົ້າເປັນຜູ້ມອບເດ້. ພະຍານທາງເຈົ້າໄດ້. ອໍ ແມ່ນບໍ່? ລາຍເຊັນພະຍານຜູ້ມອບດິນນັ້ນແຫຼະ. ນີ້ສາມຄົນ ຂຽນຄືໃນໃບນີ້. ໂດຍ ໂດຍ ໂດຍ. ຈື່ຫຼືວ່າໄດ້ຊື່ ຕົງນີ້ເຊັນຜູ້ມອບ. ຕົວ ຊ ບໍ່ຄືຕົວ ຊ? ຕົວ ຊ ເສືອ ສາລີ. ຂຽນໃຫ້ເລີຍຕົວນີ້. ໂອ້ຍ ວັນທີ 25 ເພິ່ນເຂົ້າເປັນໂຄສົກຫັ້ນບໍ່? ອະໄລກໍ ຢູ່ແຂວງ ອະໄລກໍ ໂຄສົກ ໂຄສົກ ໂຄສົກອັນໃດ? ໂຄສົກບໍ່ໄດ້ພໍ ໂຄສົກໃນສະຖານີຫັ້ນແລ້ວ. ໃຜ? ວ່າຊຸມເຈົ້າຫັ້ນ. ບໍ່ເຄີຍໄດ້ບໍ່. ໂອ້ຍ ເຄີຍໄດ້ຍິນສຽງບໍ່? ຄຸ້ນບໍ່? ຄຸ້ນບໍ່? ອັນນີ້ ແຟນເບິ່ງໂທລະສັບຢູ່ແມ່ນີ້. ແຕ່ວ່າເພິ່ນຫັ້ນໃຊ້ໂທລະສັບກວ່າ ສ່ວນຫຼາຍກໍມີແຕ່ເຮົາເອົາລົງໂທລະສັບເດ້. ມັນຜິດໃຫຍ່ເບິ່ງ. ໂທລະສັບບໍ່ໄດ້ອັນ ຮະ? ບໍ່ໄດ້ລົງທະບຽນຕັດ ໃຫ້ລູກໄປລົງທະບຽນຢູ່ກອກ ບໍ່ເຫັນມາຈັກເທື່ອ. ອໍ ຊິມບໍ່? ໂທລະສັບເອົາເດ້ ໂທລະສັບ ອໍ ໂທລະສັບ. ເອົາ ບໍ່ໄດ້ລົງທະບຽນແລ້ວ ມັນໃຫ້ລົງທະບຽນ. ໂອ້ ຕັດ ຕັດອອກອີກ. ໃຫ້ເອົາ ຂັ້ນຕອນໜຶ່ງ ໃຫ້ເອົາແລ້ວເນາະ. ຄັນບໍ່ມີຕົວນີ້ກໍແມ່ນບໍ່ຜ່ານ ພີ່ນ້ອງເອີຍ. ແລ້ວບັດນີ້ເລີຍ. ເປັນທີ່ອັນສຳເລັດເນາະ. ບໍ່ໄດ້ຈ້ຳໂປ້ບໍ່ພໍ່? ບໍ່ ບໍ່ໄດ້ໃຫ້ຈ້ຳໂປ້. ຄືບໍ່ມີເນາະ ມີຈ້ຳໂປ້ເນາະ. ແລ້ວມີຈ້ຳໂປ້ຜູ້ຊື້ ຜູ້ຮັບ ຜູ້ຂາຍຊີ້ນະ ບໍ່ມີເນາະ. ບໍ່ມີ ບໍ່ໄດ້ຖາມເດ້. ເພາະຢູ່ໃນນີ້ບໍ່ມີເດ້ ຢູ່ໃນລາງນີ້ໃບນີ້ບໍ່ມີ. ປົກກະຕິມັນຂຽນບອກແລ້ວກໍຈ້ຳໂປ້ ມັນຂຽນບອກກໍຈ້ຳໂປ້. ມີແຕ່ລາຍເຊັນ. ມີແຕ່ລາຍເຊັນຊື່ ເຮົາເຊັນຊື່ເນາະ. ແມ່ນ. ໂອ້ ເຂົາເຮັດໃຫ້ລະອຽດນະ. ແຕ່ວ່າລາງຕົວນີ້ມັນບໍ່ມີເດ້ນະ. ບໍ່ ມັນຢູ່ໃນຫຼັກຖານພະຍານ ມັນຢູ່ໃນຫຼັກການຕັ້ງ ຫຼັກການປົກຄອງບ້ານ ກໍມີລາຍເຊັນລາຍຊື່ເຮົາເດ້. ໂອ້ຍ ມີລາຍເຊັນເດ້. ຄັກແນ່ແຫຼະ ນີ້ກໍລະອຽດຄັກແທ້. ແຕ່ວ່າຊິຈ້ຳໂປ້ບ່ອນລາຍເຊັນກໍໄດ້. ເພີ່ມໃສ່ອີກບໍ່? ເອົາຈ້ຳໃສ່ເພີ່ມອີກກໍໄດ້. ເພີ່ມໃສ່ອີກກໍໄດ້ຫັ້ນແຫຼະ. ລາຍນິ້ວມືຊິ ຈ້ຳໃສ່ ຈ້ຳໃສ່ເນາະ. ຈ້ຳທັບໃສ່. ບໍ່ຖາມເຮົາກໍ ເຈົ້າຕ້ອງຈ້ຳ ເຈົ້າເຊັນ. ແມ່ນແລ້ວ ຜູ້ນັ້ນຮັບ ຜູ້ນັ້ນຕ້ອງຈ້ຳ. ເຮົາກໍຕ້ອງ ປົກກະຕິກໍ ມັນຕ້ອງໃສ່ເດ້ເນາະ. ຄືເຂົາເຈົ້າຈ້ຳໃສ່ນະ ແຕ່ເກົ່າເນາະ. ຍັງບໍ່ແລ້ວເດ້ເນາະ. ມາ ກໍທີ່ວ່ານີ້ ບໍ່ຄົບອີກສາມຄົນ ມັນຄືບໍ່ຄັກປານໃດນະ. ບໍ່ ບໍ່ ມີແຕ່ສອງຄົນນີ້ຊື່ ມີແຕ່ຜູ້ມອບກັບຜູ້ຮັບຢູ່ໃນຈ້ຳໂປ້. ບໍ່ ກັບອັນທາງສະພໍ່ເພິ່ນກໍຈ້ຳໃສ່ຄືກັນ ໝ່ອງຊື່ນີ້ ເຮົາກໍ ຜູ້ຂາຍເດ້. ນີ້ ຂາຍ ໝ່ອງນີ້ ໝ່ອງນີ້ ເຊັ່ນໝ່ອງ ໄປໂປ້ຄືກັນ. ແມ່ນ ມັນຄືເປັນແບບບໍ່ແລ້ວໄດ້ເນາະ. ເອົາເຕັມເລີຍ. ບໍ່ໄດ້ຈ້ຳໂປ້. ທັບໃສ່ໝ່ອງຊື່ເລີຍພໍ່. ແມ່ນວ່າໃສ່ກໍໃສ່ນີ້ນີ້. ໂອເຄ. ຊື້ຈ້ຳຊ້າຍຂາຍຈ້ຳຂວາບໍ່ຢ່າງໃດ. ຮະ? ບໍ່ ຖືກແລ້ວ ຖືກແລ້ວເດ້ ຄຳແສນນີ້ຖືກແລ້ວ. ບໍ່ ຖືກແລ້ວ ຈ້ຳໂປ້ທາງນີ້ ອັນນີ້ ອັນນັ້ນຖືກແລ້ວ. ຖືກບໍ່? ເບື້ອງຂວາ ລາຍເຊັນຜູ້ຊື້. ແມ່ນ. ບໍ່ ຄູ່ກັນໝົດເດ້. ເພິ່ນບໍ່ໄດ້ຂຽນໄວ້ເດ້. ເພິ່ນຢູ່ທາງນັ້ນ ເພິ່ນມື້ນັ້ນ ເພິ່ນບໍ່ໄດ້ຂຽນວ່າຊ້າຍຫຼືຂວາ. ບໍ່ ຖືກແລ້ວ ຖືກແລ້ວ ຖືກແລ້ວ. ອັນນີ້ເຮົາຊ້າຍ ເອົາຊ້າຍແລ້ວນີ້. ບໍ່ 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 ຂວາບໍ່ເລີຍກໍໄດ້. ບໍ່ເລີຍບໍ່? ບໍ່ ບໍ່ຈ້ຳກໍໄດ້ ມັນຕິດເລີຍ. ຮະ? ຕິດແລ້ວ ໄດ້ຢູ່ເນາະ. ຈ້ຳໄດ້ ດຽວມັນຊິເປື້ອນ. ເຫັນແຮງໂລດ. ໄດ້ແລ້ວ ໄດ້ແລ້ວ ສາວນວນບາດນີ້. ນີ້ນະນວນ ໄປໄຫນເຂົາເນາະ. ຕ້ອງມີຈ້ຳໂປ້ນຳ. ເບື້ອງດຽວກັນໝົດແຫຼະ. ເບື້ອງຂວາ. ມັນຄືບໍ່ແຮງບໍ່ຫຍັງເນາະ. ຢ່າຈ້ຳແຮງ. ບໍ່ ຈ້ຳອີກ ແຕ່ຈ້ຳເບົາໆອີກ. ເບົາໆ ເພາະວ່າມັນ ຈ້ຳທັບຊື່ເລີຍ. ທັບຊື່ເລີຍ. ປັບ ໂອເຄ ໄດ້ແລ້ວ. ແດງແຈ້ບາດນີ້ ໂອ້ ຄືແລ້ວບາດນີ້ເນາະ. ຖືວ່າຊັດເຈນ. ມັນບໍ່ມີດອກ ມີແຕ່ເຮົາຈ້ຳໃສ່ຊື່. ຈ້ຳເພີ່ມໃສ່ ເພາະວ່າມັນຕ້ອງມີຊື່ວ່າ ຕົວນີ້ເຮົານັ້ນໄດ້ຕົວນີ້ເນາະ ໃບຕົວນີ້ກໍມີແລ້ວ. ນີ້ຢູ່ນຳພໍ່ບ້ານເອງຕົວນີ້ ພີ່ນ້ອງ. ມາຊິແຄມເອົາອີກບາດໜຶ່ງກ່ອນ ເພາະແຄມເອົາອີກບາດໜຶ່ງ ພີ່ນ້ອງເອີຍເນາະ. ອັນນີ້ບົດບັນທຶກ ຄັນວ່າ ຖືວ່າສຳເລັດໄປດ້ວຍດີເນາະ. ແມ່ນ. ໂອເຄ ພີ່ນ້ອງ. ໂດຍ ຕົວນີ້ໃບຕົວນີ້ເນາະ ມີໃບ ກະມີໃບຕົວນີ້ນຳ ພີ່ນ້ອງເນາະ ໃບ ອັນນີ້ບົດບັນທຶກ ໃບຢັ້ງຢືນມອບກຳມະສິດເນາະ ຂຽນເອົາຕົວນີ້ ແລ້ວກະໃບຢັ້ງຢືນການຊື້ຂາຍ ພີ່ນ້ອງເນາະ. ບໍ່ໄດ້ອ່ານທວນມາບໍ່ ສຽງ? ຫື? ບໍ່ໄດ້ອ່ານທວນບໍ່? ບໍ່ອ່ານທວນກໍໄດ້ ເຂົາຖາມຕາມອັນນັ້ນເລີຍເດ້. ເອົາ ວ່າກໍໄດ້ ເອົາຕາມລາງນີ້ແຫຼະ. ເອົາເນາະ ວ່າກໍໄດ້ ໄດ້ຢູ່ດອກ. ເພາະມັນມີ ເຮົາຂຽນໃສ່ຕາມລາງນີ້. ເອີ ຕາມລາງ ເຂົາຖາມຕາມອັນນັ້ນ ເຮົາຂຽນໃສ່ແລ້ວກໍເປັນຫຍັງ. ໂດຍ. ໂອເຄ ສຳເລັດແລ້ວບາດນີ້. ມີແຕ່ເອົາໃບນີ້ ວ່າຊິເອົາເມືອກ່ອນເດີ. ເອີ. ວ່າຊິເອົາເມືອຖ່າຍເປັນເອກະສານໄວ້ແລ້ວ ຈັ່ງຊິມາໃຫ້ມອບໃຫ້ເອື້ອຍເດີ. ຢ້ານບໍ່ລະອຽດ. ເຊັກທວນຄືນເບິ່ງກ່ອນບໍ່? ເຮີ້ຍ ໃຫ້ແລ້ວບາດນີ້. ຍັງບໍ່ໄດ້ໃສ່ລາຄານະ ລາຄາຊື້ຂາຍ. ເບິ່ງລາຄາບໍ່? ຕົວນີ້ຫັ້ນ ມັນບໍ່ກ່ຽວ ມັນບໍ່ໄດ້ຖາມລາຄາ ໃບມອບນີ້ ໃບຊື້ຂາຍມັນຖາມລາຄາ ຊື້ເທົ່າໃດຫັ້ນນະ. ຈຳນວນເງິນນີ້ 6 ລ້ານ. ໂດຍ. ແມ່ນ ຕົວນີ້ຫັ້ນບໍ່ມີລາຄາ. ໂດຍ ເພາະວ່າເຈົ້າມອບໃຫ້ຜູ້ນັ້ນເດ້. ບໍ່ໄດ້ຖາມລາຄາ. ແມ່ນ ບໍ່ໄດ້ເວົ້າເລື່ອງລາຄາຕົວນີ້ນະ. ບໍ່ໄດ້ເວົ້າເລື່ອງລາຄາ ເວົ້າເລື່ອງມອບກຳມະສິດ. ໃຫ້ລາວມອບກຳມະສິດໃຫ້ລາວ. ໃບສັນຍາຊື້ຂາຍນີ້ເວົ້າເລື່ອງລາຄານີ້ເດ້ 6 ລ້ານ. ໂດຍ. ຖືກແລ້ວ. ບໍ່ໄດ້ກັບມັນມີໃບຊື້ຂາຍ ແລ້ວກັບໃບສິດນຳໃຊ້ວ່າຊັ້ນຊະເນາະ. ເອີ ຄັນຕາມຄົບມັນໃບສິດນຳໃຊ້ອີກ ສິດນຳໃຊ້ທີ່ດິນ. ຍັງອີກໃບໜຶ່ງເນາະ. ເອີ ຕອນນັ້ນເຮົາຊື້ເປັນໄຮ່ເປັນນາ ຕ້ອງເຮັດ. ເຈົ້າບຸກເບີກບໍ່ໄດ້ເດ້ ເຈົ້າບໍ່ມີສິດນຳໃຊ້ທີ່ດິນ ແຕ່ວ່າ ໂດຍ ຂາຍຢູ່ ຂາຍເຈົ້າມອບໃຫ້ເຈົ້າຊື່. ເອີ ໃບສິດນຳໃຊ້ເຈົ້າບໍ່ໄດ້. ມັນຍາກຄູ່ມື້ນີ້ ຫຼາຍຂັ້ນຕອນ. ແຕ່ກະໃຄດອກເວົ້າເລື່ອງມັນມີຫຍັງ ເຮົາກະມັນຢູ່ໃນຂໍ້ມູນໂຕນີ້ເບິດຄືເກົ່າຫັ້ນແຫຼະ. ແມ່ນ ພີ່ນ້ອງ ມັນບໍ່ເປັນຫຍັງດອກ ເຮົາເຮັດແລ້ວ ເຮົາເຮັດລະອຽດຂະໜາດນີ້ແລ້ວນະ. ໂດຍ ບໍ່ເປັນຫຍັງ. ໄປເມືອລູກ. ເຮົາມີ ມັນລະອຽດແລ້ວນີ້ກະ ເພາະວ່າໃບສິດນຳໃຊ້ກະກົດໝາຍເພິ່ນອອກໃຫ້. ມາ ອັນ ເອື້ອຍ ມາຖ່າຍຮູບກັນ ໃຫ້ຖ່າຍຮູບກັນຄັນໜຶ່ງ. ເອີ ຖ່າຍຮູບກ່ອນ. ມາສະດີ ຈະເມືອກ່ອນເດີ ມື້ອື່ນຊິ ຄັນວ່າມັງກອນມື້ໃດມາ ຈັ່ງຊິເອົາ ເຮົາຊິເອົາໃຫ້. ມາເນາະ. ເພາະວ່າຊິເກັບໄວ້ກ່ອນພີ່ນ້ອງເອີຍເນາະ ເພາະວ່າຊິເອົາເມືອຖ່າຍເປັນກັອບປີ້ມາກ່ອນຫັ້ນນະ. ແມ່ນ ຮຽບມັນ ໂຕກັອບປີ້ ມັນຕ້ອງມີທັງສອງເລີຍພີ່ນ້ອງເອີຍເນາະ. ເດີ ເດີ ບາດນີ້ເດີ ຖືວ່າແລ້ວທັງ ແຕ່ວ່າໃບມອບຫັ້ນ ເຈົ້າກັອບປີ້ແລ້ວ ເຈົ້າຕ້ອງໃບໜຶ່ງ ຕ້ອງມອບໃຫ້ຜູ້ນີ້ເດ້. ໂດຍ. ຕ້ອງໃບມອບເດ້. ໂດຍ ໂດຍ ໂດຍ. ຄັນລາວມີກະຄືວ່າແຫຼະ ຮັບບໍ່ໄດ້ນະ. ຢາກນອນນະບໍ່? ແລ້ວແຕ່ມີແຕ່ເຈົ້າມອບເງິນໃຫ້ຜູ້ນີ້ເດີ ທາງລ້ານໜຶ່ງ. ເອີ ລືມແລ້ວ ຍັງຢູ່ເດ້ຫາ ຍັງບໍ່ທັນແລ້ວເດ້ຫາ. ເຮົາເຮັດແລ້ວເລີຍເດ້ ແລ້ວເລີຍເລີຍເດ້. ໃຫ້ທີ່ບອກວ່າດຽວມັນລືມມອບເດີ. ລືມເດ້ຫາ ແລ້ວວ່າຊິເນາະ ມັນລືມແລ້ວເນາະ. ແມ່ນ ລືມ ເຮົາກໍຖາມເອົາກັນ. ເອີ ລືມຊື່ໆ ໄປຂຽນໃບມອບໂທ້. ໂອ້ຍ. ເຫຼືອອີກລ້ານໜຶ່ງພີ່ນ້ອງເນາະ ຄືວ່າຈ່າຍເບິດ. ໄດ້ເບິ່ງກ່ອນ. ຢູ່ນຳກັນຈົນຄ່ຳຈົນມືດເລີຍມື້ນີ້ພີ່ນ້ອງເອີຍ. ບໍ່ໄດ້ໃບເທົ່ານັ້ນເດ້. ໃຫ້ຢູ່ດອກ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຮະ? ກາຊິໂນ ກາຊິໂນ ເອີ ອຸທຸມພອນ ກາຊິໂນ. ກາຊິໂນໄງ ໂອ້ຍ ເພິ່ນກໍເລິກເຕີບແລ້ວ 2 ທຸ່ມພຸ້ນແຫຼະ. ເອົາ ມອບເບິດແລ້ວບາດນີ້ເນາະ. ຄົບຕາມຈຳນວນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຄົບ. ຄົບ. ນັບກໍໄດ້ ເຮົາກໍເຫັນນຳກັນ ຄົບແລ້ວ. ຄົບຈຳນວນ 6 ລ້ານໄດ້ເລີຍບັດນີ້ເດີ ຄົບແລ້ວ ບໍ່ມີຫຍັງຄ້າງຄາແລ້ວເນາະ. ແລ້ວມັນບໍ່ແລ້ວກໍຫ່ວຍເນາະ ມັນກໍຄືບໍ່ຄັກກັນລະ. ແມ່ນ. ເອີ. ຂອບໃຈ ຂອບໃຈ. ຂອບໃຈຫຼາຍໆ. ໂດຍ ໂດຍ ໂອເຄ ຈັ່ງໃດຈັ່ງວ່າກັນບັດນີ້ເນາະ. ຄັນວ່າຊິເຮັດເຮືອນໃຫ້ລາວຫັ້ນ ບອກໂລດແລ້ວ. ດຽວຊິມາປຶກສາເນາະ ຄັນວ່າມີລາຍການຕໍ່ໄປເນາະ. ແມ່ນ ມີຮູບແລ້ວວ່າ ເອີ ເຮັດແບບນັ້ນແບບນີ້ ພໍເດີນເບິ່ງຫຍັງບໍ່ ເຮົາເຮັດໃຫ້ໄດ້. ໂດຍ ໂດຍ ເອົາ ໂອເຄ ທາງບຸລຸກກໍກັບກ່ອນເດີ. ຂອບໃຈຫຼາຍ ຢູ່ດີມີແຮງເດີ. ໂດຍ ໂດຍ ໂຊກໝານ ໂຊກໝານ. ໂດຍ ໂດຍ ພີ່ນ້ອງເອີຍເນາະ ໂອເຄ ພີ່ນ້ອງເອີຍເນາະ ທາງບ່າວແສນຈະໄດ້ຂໍໂຕ ຈົບຄລິບໄວ້ສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ເດີ ບາດນີ້ເດີ. ຜິດພາດແນວໃດກໍຂໍໂທດຂໍອະໄພ. ຖືວ່າແລ້ວແລ້ວບາດນີ້ ພີ່ນ້ອງເອີຍເນາະ. ເດີນທາງກັບບາດນີ້ຈົນຄ່ຳຈົນມືດ ພີ່ນ້ອງເອີຍ. ໂທ້ເນາະ ໄປ ທາງເຮົາຈະໄດ້ຂໍຕົວລ່ຳລາໄປກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ.